ໃນວັນທີ 15 ທັນວາ 2017 ຢູ່ທີ່ເດີ່ນເຕະບານອາໂລຮາ ບ້ານໂພນທັນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ຈັດການແຂ່ງຂັນກິລາເຕະບານຊິງຂັນເລຂາຄະນະພັກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຄັ້ງທີ 3 ປະຈຳປີ 2017 ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສົມມາດ ພົນເສນາ ເລຂາຄະນະພັກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຄະນະກົມ, ກອງ, ສູນ, ສະຖາບັນ ແລະ ມີບັນດາຫົວໜ້າໜ່ວຍ, ຄະນະໜ່ວຍ ພ້ອມທັງສະມາຊິກຊາວໜຸ່ມພາຍໃນ ກສສ ເຂົ້າຮ່ວມຢ່າງຟົດຟື້ນ. ໃນພິທີດັ່ງກ່າວ, ສະຫາຍປະລິນຍາເອກ ໄຊນະຄອນ ອິນທະວົງ ຄະນະພັກປະຈຳກະຊວງ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ໃຫ້ຮູ້ວ່າ ການແຂ່ງຂັນກິລາໃນຄັ້ງນີ້ກໍເພື່ອເປັນການສືບຕໍ່ຊົມເຊີຍກອງປະຊຸມໃຫຍ່ຄັ້ງທີ 1 ຂອງອົງຄະນະພັກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຄົບຮອບ 2 ປີ, ຊົມເຊີຍວັນຊາດທີ 2 ທັນວາ ຄົບຮອບ 42 ປີ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 62 ປີ ທີ່ໄດ້ໝູນວຽນມາເຖິງ ໃຫ້ເປັນຂະບວນການຢ່າງກວ້າງຂວາງ. ພ້ອມກັນນັ້ນກໍທັງເປັນການຮັດແໜ້ນຄວາມສາມັກຄີ, ໄມຕີຈິດ, ມິດຕະພາບ, ຄວາມຮັກແພງ, ເຂົ້າອົກເຂົ້າໃຈເຊິ່ງກັນແລະກັນ ຂອງບັນດາຄະນະນຳ ແລະ ສະມາຊິກຊາວໜຸ່ມທົ່ວກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເຊິ່ງການແຂ່ງຂັນໃນຄັ້ງນີ້ໄດ້ມີບັນດາຊາວໜຸ່ມອ້ອມຂ້າງ 28 ທີມ, ທີມຍິງ 13 ທີມ ມາຈາກແຕ່ລະກົມ, ກອງ, ເຊິ່ງເລີ່ມການແຂ່ງຂັນທັງໝົດແມ່ນ 29 ນັດ, ເລີ່ມແຕ່ວັນທີ 5 ເຖິງວັນທີ 15 ທັນວາ 2017. ຜົນຂອງການແຂ່ງຂັນປາກົດວ່າທີມຊະນະເລີດທີມຊາຍ ໄດ້ແກ່ທີມຊາວໜຸ່ມຈາກກົມທີ່ດິນ ໄດ້ຂັນລາງວັນໜຶ່ງໜ່ວຍ ພ້ອມເງິນລາງວັນ 1 ລ້ານ 2 ແສນກີບ. ຮອງຊະນະເລີດອັນດັບທີ 1 ໄດ້ແກ່ທີມຊາວໜຸ່ມຈາກກົມຊັບພະຍາກອນນ້ຳ ໄດ້ຂັນລາງວັນໜຶ່ງໜ່ວຍ ພ້ອມທັງເງິນລາງວັນ 8 ແສນກີບ. ຮອງຊະນະເລີດອັນດັບທີ 2 ໄດ້ແກ່ທີມຊາວໜຸ່ມຈາກກົມແຜນການ ແລະ ການຮ່ວມມື ໄດ້ຂັນລາງວັນໜຶ່ງໜ່ວຍ ພ້ອມທັງເງິນລາງວັນ 6 ແສນກີບ. ສ່ວນຮອງຊະນະເລີດອັນດັບທີ 3 ໄດ້ແກ່ທີມຊາວໜຸ່ມຈາກກົມນະໂຍບາຍ ໄດ້ຂັນລາງວັນໜຶ່ງໜ່ວຍ ພ້ອມທັງເງິນລາງວັນ 5 ແສນກີບ. ສຳລັບປະເພດບານເຕະທີມຍິງ, ລາງວັນຊະນະເລີດທີມຍິງໄດ້ແກ່ທີມຊາວໜຸ່ມຈາກກົມນະໂຍບາຍ ໄດ້ຂັນລາງວັນໜຶ່ງໜ່ວຍ ພ້ອມທັງເງິນລາງວັນ 1 ລ້ານ 2 ແສນກີບ. ຮອງຊະນະເລີດອັນດັບທີ 1 ໄດ້ແກ່ທີມຊາວໜຸ່ມຈາກກົມນິຕິກຳ ບວກກັບກົມກວດກາ ໄດ້ຂັນລາງວັນໜຶ່ງໜ່ວຍ ພ້ອມທັງເງິນລາງວັນ 8 ແສນກີບ. ຮອງຊະນະເລີດອັນດັບທີ 2 ໄດ້ແກ່ທີມຊາວໜຸ່ມຈາກກົມການເງິນ ໄດ້ຂັນລາງວັນໜຶ່ງໜ່ວຍ ພ້ອມທັງເງິນລາງວັນ 6 ແສນກີບ ແລະ ຮອງຊະນະເລີດອັນດັບທີ 3 ໄດ້ແກ່ທີມຊາວໜຸ່ມຈາກກົມຊັບພະຍາກອນນ້ຳ ໄດ້ຂັນລາງວັນໜຶ່ງໜ່ວຍ ພ້ອມທັງເງິນລາງວັນ 5 ແສນກີບ. ໂດຍການໃຫ້ກຽດມອບຂັນລາງວັນໂດຍທ່ານ ສົມມາດ ພົນເສນາ ເລຂາຄະນະພັກ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ໃຫ້ແກ່ທາງການນຳ ພ້ອມດ້ວຍຂໍຊົມເຊີຍບັນດາສະມາຊິກຊາວໜຸ່ມທັງໝົດ ນັກກິລາທັງໝົດ ເຂົ້າ ສຳມາພັນເຍົາຕົ້ນໄມ້ ຫຼັບນອນພັກຜ່ອນອົບອຸ່ນໃຈ ອາກາດດີໆ ສາຍລົມພັດຜ່ານດອກໄມ້ ສູດດົມກິ່ນຫອມໂລກສົດໃສ ແຕ່ວັນນີ້ອາກາດດີໆບໍ່ມີໃຫ້ເຮົາ ມົນລະພິດເນົ່າໆຢູ່ຮອບຕົວເຮົາ ມີແຕ່ແດດຮ້ອນແຜດເຜົາ ອີກບໍ່ນານເຮົາຄົງຕ້ອງຕາຍ.